ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດໜ້າໃໝ່ ຜູ້ຈົບຜູ້ງາມທຸກຄົນເອີຍ. ມາເຫັນເພິ່ນເປັນຄັ້ງແລກເນາະ. ໂດຍ. ກ່ອນອື່ນກໍຂໍອະນຸຍາດຖາມທາງນ້ອງເພິ່ນກ່ອນ. ຊື່ແນວໃດນ້ອງລະ? ຊື່ນ້ອງໄຂ່ມຸກ. ອາຍຸຈັກປີແລ້ວຕອນນີ້? ອາຍຸ 19 ປີ. ຜ່ານມາເຄີຍແບບສ້າງຄອບຄົວຢູ່ບໍ່? ນ້ອງບໍ່ເຄີຍ. ບໍ່ເຄີຍຜ່ານຊາຍແບບສ້າງຄອບຄົວມາກ່ອນ. ຄືແບບເຄີຍມີຊູ້ມີແຟນຢູ່ບໍ່ຊະ? ບໍ່ເຄີຍ. ແຟນກໍຍັງບໍ່ເຄີຍມີເນາະ. ໂດຍ. ມື້ນີ້ນີ້ຖືວ່າອອກມາເປີດໃຈບໍ່? ແມ່ນ. ຄືເປີດໃຈນີ້ແບບວ່າມີສະເປັກຢູ່ບໍ່ເລີຍ? ມັກຜູ້ຊາຍປະມານໃດ? ແບບໃດໄດ້ເບິດ. ເວົ້າແທ້. ໂດຍ. ອາຍຸຈຳກັດບໍ່? ອາຍຸນ້ອງກໍບໍ່ຈຳກັດ. ຊິວ່າໃນ 40 50 ເບິດ 40 50 ຂຶ້ນໄດ້ເບິດບໍ່? ໂດຍ ໄດ້ເບິດ. ມີບໍ່ລະຜູ້ບ່າວແບບລຸ້ນໃຫຍ່? ເຄີຍເຫັນ. ເປັນແນວໃດ ແບບເປັນຕາມັກຢູ່ບໍ່? ກະພໍໄດ້ຢູ່. ຄິດວ່າຊິບໍ່ອາຍ ອາຍຄົນ ຫຼືວ່າອາຍໝູ່ຄູ່ບໍ່? ມີແບບຜູ້ບ່າວລຸ້ນໃຫຍ່? ບໍ່ເຄີຍ ແບບບໍ່ຄິດຊິອາຍແບບນີ້ນະ. ຕອນນີ້ນ້ອງຫຼ້າຍັງຮຽນບໍ່ ຫຼືວ່າອອກແລ້ວ? ນ້ອງອອກແລ້ວ. ເຄີຍໄປຝັ່ງໄທ ໄປເຮັດງານເຮັດຫຍັງຢູ່ບໍ່? ບໍ່ເຄີຍ. ເຄີຍອອກຈາກບ້ານແບບໄປທ່ຽວສະຖານທີ່ໄກໆບໍ່? ບໍ່ເຄີຍ. ສະແດງວ່າຕັ້ງແຕ່ນ້ອຍຈົນໃຫຍ່ນີ້ ຄືແບບວ່າຢູ່ແຕ່ເຮືອນແຕ່ຊານ ບໍ່ໄດ້ໄປທາງໃດເນາະ? ແມ່ນ. ປັດຈຸບັນນີ້ນ້ອງຫຼ້າອາໄສຢູ່ກັບໃຜຊະ? ຢູ່ກັບປ້າສອງຄົນ. ເຖົ້າພໍ່ກັບເຖົ້າແມ່? ພໍ່ກັບແມ່ເພິ່ນກໍແຍກທາງກັນແຕ່ນ້ອງຍັງນ້ອຍ. ຢູ່ກັບປ້າສອງຄົນຕາມລຳພັງນະບໍ? ໂດຍ. ພໍ່ກັບແມ່ເພິ່ນກໍແບບວ່າສົ່ງຍື່ນເຮົາຢູ່ບໍ່ ເລື່ອງເງິນຄຳກຳແກ້ວອີ່ຫຍັງ? ບໍ່ເຄີຍ ເພິ່ນບໍ່ເຄີຍປ້ອນຍື່ນ. ແຕ່ເພິ່ນແຍກທາງກັນແລ້ວ ນ້ອງບໍ່ເຄີຍເຫັນໜ້າເພິ່ນຈັກເທື່ອ. ແບບວ່າເງິນໃຊ້ເງິນຈ່າຍແຕ່ລະມື້ນີ້ໃຊ້ນຳປ້າບໍ່? ແມ່ນ. ຫຼືນ້ອງແບບວ່າຫາເອງຕອນນີ້? ກະບໍ່ໄດ້ໄປຫາ ມີແຕ່ເຮັດວຽກຢູ່ເຮືອນຢູ່ຊານ. ຕັ້ງແຕ່ເປັນສາວມານີ້ຍັງບໍ່ເຄີຍໄປເຮັດງານບໍ່? ແມ່ນ. ຄິດຢາກໄປແບບວ່າຫາເງິນຫາຫຍັງຢູ່ຝັ່ງໄທຢູ່ບໍ່? ກະຄິດຢາກໄປຢູ່. ຄັນສົມມຸດວ່າຕອນນີ້ມີຄົນແບບວ່າພ້ອມທີ່ຈະຮັບເຮົາໄປເຮັດວຽກເຮັດງານຈັ່ງຊີ້ນະ ຊິໄປບໍ່ເລີຍ? ກະນ້ອງກະຕ້ອງເບິ່ງກ່ອນ ເພາະວ່າບໍ່ມີໃຜເບິ່ງປ້າຫັ້ນນະ. ແຕ່ຍັງນ້ອຍ ແບບວ່າ ຄືຄວາມໝາຍແຕ່ນ້ອຍນີ້ບໍ່ເຄີຍເຫັນໜ້າພໍ່ກັບແມ່ເລີຍ? ບໍ່ເຄີຍ. ບໍ່ຈື່ເລີຍວ່າເພິ່ນໜ້າຕາເປັນແບບໃດ? ແມ່ນ. ປ້າບໍ່ໄດ້ເອົາຮູບໃຫ້ຫຍັງ ເອົາຮູບເອົາຫຍັງໃຫ້ເບິ່ງບໍ່? ບໍ່. ແລ້ວກະແບບ ຊິວ່າແນວໃດ ສົມມຸດເພິ່ນຕິດຕໍ່ອີ່ຫຍັງມາໃຫ້ໄປຢູ່ໄປຫຍັງນຳ ກະຊິໄປບໍ່ ຫຼືວ່າເລືອກຢູ່ນຳປ້າເລີຍ? ກະຕ້ອງລົມກັນໄປເບິ່ງກ່ອນ ຕ້ອງເບິ່ງນິໄສເພິ່ນໄປເບິ່ງກ່ອນ. ຢູ່ກັບປ້ານີ້ ປ້ານີ້ອາຍຸປະມານຈັກປີຕອນນີ້? ກະເພິ່ນ 40 ປາຍ 50 ປາຍແລ້ວ. ຍັງແຂງແຮງຢູ່ບໍ່ນ້ອງລະ? ແມ່ນ. ເຮັດວຽກເຮັດງານຫຍັງ? ເພິ່ນບໍ່ໄດ້ເຮັດ ເພິ່ນຢູ່ເຮືອນ ແບບກະຢູ່ເຮືອນນຳນ້ອງ ນ້ອງເບິ່ງເພິ່ນຫັ້ນນະ. ແບບວ່າເງິນຄຳນ້ອງໃຊ້ປັດຈຸບັນນີ້ເດ ໃຊ້ນຳໃຜນີ້? ໃຊ້ນຳປ້າ ແບບລູກເພິ່ນໂອນມາໃຫ້. ລູກເພິ່ນຢູ່ໄທ. ລູກເຕົ້າເພິ່ນໃຫ້ ແລ້ວກະເພິ່ນກະໃຫ້ເຈົ້າຕໍ່. ແມ່ນ. ຄ່າໃຊ້ຈ່າຍນ້ອງຫຼ້າເນາະ ເດືອນໜຶ່ງປະມານເທົ່າໃດ ຫຼາຍບໍ່? ກະ ນ້ອງກະຍັງບໍ່ຮູ້ນະ. ຄືນ້ອງໃຊ້ແຕ່ລະມື້ນີ້ນະ ແບບວ່າມື້ໜຶ່ງປະມານເທົ່າໃດ? ແພງ ຫຼືວ່າບໍ່ຄ່ອຍໃຊ້? ກະແພງ. ກະໃຊ້ຈ່າຍຢູ່ເນາະ. ໂດຍ. ທຸກສິ່ງທຸກຢ່າງກະແພງເນາະທຸກຄົນ ປັດຈຸບັນນີ້ກະ 10 ພັນ 20 ພັນຈັ່ງໄດ້ກິນເນາະ. ແມ່ນ. ແບບວຽກໂຮງຈັກໂຮງງານ ແບບແຖວບ້ານແຖວຫຍັງເຮົານີ້ກະເຄີຍໄປແບບວ່າສະໝັກ ເຄີຍໄປຍື່ນບໍ່? ເຄີຍໄປ. ໄດ້ບໍ່? ກະໄດ້ຢູ່. ໝາຍເຖິງວ່າໄດ້ເຮັດບໍ່? ໄດ້ເຮັດ. ເປັນແນວໃດ ມັນໂອເຄຢູ່ບໍ່? ກະໂອເຄ ແຕ່ວ່າບໍ່ມີໃຜເບິ່ງປ້າ ເລີຍຕ້ອງອອກມາເບິ່ງເພິ່ນຫັ້ນນະ. ເພິ່ນຢູ່ຜູ້ດຽວ ເພິ່ນຢູ່ເຮືອນກະ ຄືນ້ອງຫຼ້າເປີດໃຈມື້ນີ້ເນາະ ເປີດໃຈແບບຫາຄົນຄຸຍຊື່ໆນີ້ບໍ່ ຫຼືວ່າຫາຄູ່ຊີວິດ ຫຼືວ່າຫາແຟນ ອັນນີ້ຫະ? ຫາຄູ່ຊີວິດເລີຍ. ອໍ ຕອນນີ້ນີ້ນ້ອງຫຼ້າພ້ອມທີ່ຈະສ້າງຄອບຄົວເລີຍບໍ່? ໝາຍເຖິງວ່າ ແຕ່ກະຕ້ອງເບິ່ງນິໄສໃຈຄໍກັນເບິ່ງກ່ອນ. ຫຼັກໆນີ້ມັກຜູ້ຊາຍແບບນິໄສເປັນປະມານໃດ? ນ້ອງຫຼ້າອະທິບາຍໃຫ້ FC ຟັງແດ່. ນິໄສດີ ແລ້ວກະແບບບໍ່ວຸ່ນວາຍນຳຜູ້ຍິງຄົນອື່ນແບບນີ້ຫາ ແລ້ວກະແບບເວລາແບບໄປຫຼິ້ນໄປທ່ຽວ ຫຼືວ່າເມົາມາກະແບບບໍ່ໂວຍວາຍຫັ້ນນະ. ມັກຄົນຮັກດຽວໃຈດຽວວ່າຊັ້ນຊະເນາະ. ແມ່ນ. ມັກຢູ່ບໍ່ຜູ້ຊາຍແບບວ່າໃຈຮ້ອນ? ນ້ອງຫຼ້າມັກບໍ່? ກະ ຜູ້ຊາຍໃຈຮ້ອນມັກຢູ່ບໍ່? ກະມັກ ເພາະວ່ານ້ອງກະເປັນຄົນໃຈຮ້ອນ. ກະຊິເປັນປະມານນັ້ນເນາະ ເລື່ອງ ຊິວ່າໃນນິໄສໃຈຄໍ ເລື່ອງອາຊີບການງານນີ້ເດຊະນ້ອງຫຼ້າ ມັກຄົນແບບວ່າ ບໍ່ແມ່ນວ່າມັກຊະ ຢາກໄດ້ຄົນແບບມີໜ້າທີ່ການງານເຮັດບໍ່ ຫຼືວ່າຊາວໄຮ່ຊາວນາ ພໍ່ຄ້າຊາວຂາຍນີ້ກໍໄດ້? ອາຊີບໃດນ້ອງກໍໄດ້ເບິດ. ບໍ່ຕິເນາະ. ໂດຍ. ວ່າເພິ່ນຈະເຮັດອາຊີບຫຍັງນີ້ ບໍ່ໄດ້ໂຟກັສບໍ່? ບໍ່. ຮູບຮ່າງໜ້າຕາກໍຄືກັນບໍ່? ແມ່ນ. ອັນນີ້ຖາມຈາກໃຈເດ້ເນາະ ຊິຮັບໄດ້ແທ້ໆບໍ່ ສົມມຸດວ່າເພິ່ນມາໃຫ້ເຫັນຕົວຈິງນີ້ນະເນາະ ບາງຄົນກະອາຍຸຫຼາຍ ເພິ່ນກະຊິ ຮູບຮ່າງໜ້າຕາເພິ່ນກະໄປຕາມອາຍຸຫັ້ນແຫຼະເນາະ. ໂດຍ. ຄັນວ່າຢາກນັດເຈີ ຫຼືວ່າຢາກພໍ້ນ້ອງນີ້ນະ ແບບຕ້ອງເຮັດແນວໃດ? ກະຕ້ອງແບບແຊັດມາຫານ້ອງກ່ອນ ຫຼືວ່ານັດກັນໄວ້ກ່ອນຫັ້ນນະ. ນັດເຈົ້າກ່ອນ. ໂດຍ. ແລ້ວຈັ່ງມາໄດ້. ໂດຍ. ຢູທູບພາມາເລີຍນີ້ບໍ່ໄດ້ບໍ່? ກະໄດ້. ຄວາມໝາຍວ່າແບບມາແບບເຊີໄພເນາະ ບໍ່ຢາກໃຫ້ນ້ອງຮູ້. ໂດຍ. ປົກກະຕິນ້ອງຫຼ້າຈະມັກຢູ່ເຮືອນບໍ່ ຫຼືວ່າຈະໄປຢູ່ແຖວໃດນ້ອງຫຼ້າ? ມັກຢູ່ເຮືອນ. ແຕ່ລະມື້ໃດ? ໂດຍ. ໄປຫຼິ້ນໄປທ່ຽວນຳໝູ່ຢູ່ບໍ່? ກະໄປ ໄປແຕ່ກາງເວັນ ກາງຄືນກະນ້ອງບໍ່ໄດ້ໄປ. ໂອ້ ປາຕີ້ແບບວ່າໄຟແສງສີນີ້ໃດ? ບໍ່ໄດ້ໄປ. ໂດຍ. ຫາກິນໄດ້ຢູ່ບໍ່ ກິນເຫຼົ້າກິນເບຍ? ໄດ້. ມາມີສັງຄົມ ເຂົ້າສັງຄົມໄດ້ຢູ່ ແຕ່ວ່າບໍ່ຄ່ອຍເຂົ້າເນາະ. ໂດຍ. ໝູ່ຄູ່ຫຼາຍຢູ່ບໍ່ເລີຍ? ກະເພິ່ນມີແດ່. ຄືນ້ອງຫຼ້າຈັກຊິເວົ້າແນວໃດເນາະ ແບບວ່າ ສ່ຳວ່າລູກຄົນດຽວເນາະ ເພາະວ່າເພິ່ນຢູ່ແຕ່ນຳປ້າຈັ່ງຊີ້ນະ ບໍ່ມີອ້າຍບໍ່ມີນ້ອງ ຫຼືວ່າມີຢູ່? ບໍ່ມີ. ອ້າຍນ້ອງກໍບໍ່ມີ. ຄິດໜັກເນາະ ຫຼືວ່າໃນໃຈນີ້ນ້ອງກໍຄິດ ຫຼືວ່າວາງແຜນໄວ້ຢູ່ບໍ່? ສົມມຸດມື້ໜຶ່ງເຮົາຕ້ອງແຕ່ງງານນີ້ນະ ເຮົາຈະເອົາເພິ່ນມາເບິ່ງແຍງປ້ານຳບໍ່ ຫຼືວ່າເຮົານີ້ຈະໄປຢູ່ນຳເພິ່ນ? ກະເອົາເພິ່ນມາເບິ່ງແຍງປ້ານຳ ເພາະວ່າປ້າບໍ່ມີໃຜເບິ່ງ. ຫຼືເອົາປ້າໄປຢູ່ນຳໄດ້ບໍ່? ໄດ້. ຍົກຕົວຢ່າງຄື ຍົກຕົວຢ່າງໃຫ້ຊື່ເນາະ ອັນນີ້ ເພິ່ນຢູ່ຝັ່ງໄທ ແລະເພິ່ນຮັກນ້ອງຊີ້ນະ ຢາກມາຕົບມາແຕ່ງ ເອົາປ້ານີ້ໄປຢູ່ນຳກັນຊະ ໄດ້ເນາະ? ໂດຍ. ເພາະວ່າບາງຄົນກໍມີທຸລະກິດເປັນຂອງເພິ່ນຢູ່ພຸ້ນ ມາຢູ່ຝັ່ງລາວກໍອາດຊິຍາກແດ່ຈັກໜ້ອຍຫັ້ນນະ. ຕ້ອງຄິດບໍ່ອອກເນາະ. ເຄີຍຄິດເຄີຍຝັນຢູ່ບໍ່ ແບບສົມມຸດວ່າມີສາມີນີ້ ຈະແບບວ່າທຳມາຄ້າຂາຍຫຍັງບໍ່ ຢາກເຮັດຫຍັງບໍ່? ເຮັດແບບວຽກຫຍັງກໍໄດ້ເບິດ ນ້ອງບໍ່ຕິ. ໃຫ້ເປັນແມ່ເຮືອນແມ່ຊານຊື່ໆ ບໍ່ໃຫ້ເຮັດຫຍັງກໍໄດ້ບໍ່? ໂດຍ. ທຳມາຄ້າຂາຍ ສົມມຸດວ່າເພິ່ນໃຫ້ທຳມາຄ້າຂາຍກໍພ້ອມ? ພ້ອມ. ວຽກເຮືອນວຽກຊານປັດຈຸບັນນີ້ນ້ອງຫຼ້າກໍໄດ້ເຮັດຢູ່ບໍ່? ໄດ້ເຮັດ. ເປັນພວກແບບອີ່ຫຍັງທີ່ນ້ອງເຮັດ? ກວາດເຮືອນກວາດຊານ ແລ້ວກະດັງໄຟໜຶ້ງເຂົ້າ ແບບເຮັດກິນ ແລ້ວກະແບບໄດ້ນ້ຳເຂົ້າຫ້ອງນ້ຳອີ່ຫຍັງຫັ້ນນະ. ຊັກເຄື່ອງບໍ່? ໂດຍ. ຊັກຕູ້ບໍ່ ຫຼືຊັກມືຕອນນີ້? ຊັກມື. ໃນເຮືອນປ້ານະ ມີແຕ່ນ້ອງບໍ່ທີ່ວ່າເປັນຄົນເຮັດ ຫຼືວ່າປ່ຽນກັບເພິ່ນ? ມີແຕ່ນ້ອງ ເພາະວ່າເພິ່ນກະແບບລຸກບໍ່ຄ່ອຍໄດ້ຫັ້ນນະ ເພິ່ນມັກວິນຫົວແບບນີ້ຫັ້ນນະ ຕາເພິ່ນກະບໍ່ເຫັນຂ້າງໜຶ່ງ. ຕາບໍ່ເຫັນຂ້າງໜຶ່ງວ່າຊັ້ນເນາະ. ກະອາຍຸຫຼາຍແລ້ວເດ້ເນາະ ຕາມອາຍຸເພິ່ນນັ້ນແຫຼະ. ໂດຍ ຄັນຢູ່ບ້ານຢູ່ຫຍັງເຮົາແບບນີ້ ອາຍຸເລີ່ມ 40-50 ນີ້ຄືວ່າແຫຼະເນາະ ກະຊິແບບວ່າເປັນອ່ອນໆແອດໆແດ່. ຄືຕື່ນມາກະເຮັດແນວຢູ່ແນວກິນໃຫ້ເພິ່ນ. ແມ່ນ. ກາງຄືນນີ້ປະມານຈັກໂມງເຮົາຫຼັບເຮົານອນ? ປະມານ 8-9 ໂມງນ້ອງກະນອນ. ຄັນຜູ້ບ່າວຢາກທັກມາຫຼິ້ນນຳເດຊະ ທັກມາໄດ້ແບບທາງໃດ? ທາງລາຍ. ລາຍ ເຟສມີບໍ່ນ້ອງລະ? ມີ. ໃຫ້ບໍ່? ສົມມຸດເພິ່ນຂໍເຟສປະມານນີ້ນະ ສົມມຸດວ່າເພິ່ນຂໍເຟສກໍໃຫ້ເຟສບໍ່ ຫຼືວ່າໃຫ້ແຕ່ລາຍ? ໃຫ້ເຟສກໍໄດ້ ໄດ້ເບິດທັງສອງ. ເວົ້າແທ້. ໂດຍ. ຈັ່ງໃດ FC ຊິຖະຫຼົ່ມເອື້ອຍເດ້ເນາະ. ເອົ້າ ໃນຄລິບນ້ອງຄືວ່າໃຫ້ໄດ້ ບັດຂ້ອຍຂໍແລ້ວໃຫ້ບໍ່ໄດ້ວ່າຊັ້ນເນາະ. ຄືໃຫ້ໄດ້ແທ້ໆເນາະ ທາງເຟສກໍເນາະ. ໂດຍ. ເຟສກໍໄດ້ ລາຍກໍໄດ້ ຫຼືວ່າທາງວັອດແອັບກໍໄດ້ເນາະ. ໂດຍ. ນ້ອງຫຼ້າຮຽນຮອດຫ້ອງໃດ? ມ.4. ໄດ້ໃບປະກາດຮຽບຮ້ອຍບໍ່? ນ້ອງອອກກ່ອນ ເພາະວ່າແບບບໍ່ມີໃຜແບບເບິ່ງປ້າຫັ້ນນະ. ແລ້ວກະອີກຢ່າງບໍ່ມີ ແບບເພິ່ນບໍ່ມີເງິນສົ່ງນ້ອງຮຽນ. ມັນຍາກຕົວອັນເງິນຄຳກັບແກ້ວທີ່ຊິແບບວ່າສົ່ງຮຽນນີ້ແຫຼະເນາະ. ໂດຍ. ກໍເລີຍຕັດສິນໃຈອອກມາເບິ່ງແຍງເພິ່ນ. ແມ່ນ. ເພາະວ່າເລື່ອງເງິນເລື່ອງຄຳນີ້ກໍແບບວ່າລູກເຕົ້າເພິ່ນສົ່ງໃຫ້ເນາະ ສ່ວນເລື່ອງແບບເບິ່ງວຽກເຮືອນວຽກຊານນີ້ແມ່ນນ້ອງເພິ່ນ ແມ່ນບໍ່? ແມ່ນ. ໝູ່ຄູ່ໄປຫຼິ້ນທ່ຽວໄປຫາຢູ່ບໍ່ແຕ່ລະມື້? ກະມາແຕ່ກາງເວັນ ກາງຄືນນ້ອງບໍ່ໄດ້ອອກເຮືອນ. ເປັນແນວໃດຄືບໍ່ອອກກາງຄືນ? ປ້າເພິ່ນບໍ່ໃຫ້ອອກ ເພາະວ່າບໍ່ມີໃຜແບບເບິ່ງແຍງ ແລ້ວເພິ່ນກໍຢ້ານ ເພິ່ນຢູ່ເຮືອນຜູ້ດຽວຫັ້ນນະ. ເປັນເຮືອນແບບວ່າເວລາ ເປັນເຮືອນແບບດິນບໍ່ ຫຼືວ່າເຮືອນໄມ້ນີ້ນ້ອງລະ? ເປັນເຮືອນໄມ້. ແບບເຂົ້ານ້ຳຊຳປານີ້ເດຊະ ເຮົາກິນເຮົາຢູ່ແບບໃດນີ້? ເຮົາເອົາເຂົ້າມາແຕ່ໃສ? ເຮັດນາບໍ່? ບໍ່ ນ້ອງບໍ່ມີນາ ມີແຕ່ຊື້ເຂົ້າກິນແຕ່ລະປີກະ. ນາກໍບໍ່ມີ. ໂດຍ. ອັນຊື້ເຂົ້າກິໂລກິນບໍ່ ຫຼືວ່າອັນນີ້? ຊື້ເຂົ້າແບບເປັນໂລ. ກິນສອງຄົນນີ້ເປົາໜຶ່ງກຸ້ມປະມານຈັກເດືອນນ້ອງລະ? ປະມານ 2-3 ເດືອນ. ໂອ້ ຄັນເປັນເປົາເນາະ ກໍກຸ້ມດົນຢູ່ເດ້ ເພາະວ່າເພິ່ນຢູ່ສອງຄົນເນາະ. ໂດຍ. ຖານະຄອບຄົວນີ້ເປັນແນວໃດ? ເອົາຕົງໆ ອະ. ຖານະຄອບຄົວກະ ແມ່ນ ຍາກຈົນຫັ້ນນະ. ທຸກຍາກ ຍາກຈົນ. ໂດຍ. ເພາະວ່າເຂົ້ານ້ຳກໍຕ້ອງໄດ້ດີ້ນລົນຫາເງິນຊື້ກິນເນາະ. ແມ່ນ. ໄຮ່ນາຕາກ້າຊິເຮັດນີ້ແມ່ນບໍ່ມີ. ໂດຍ. ລົດລາງພາຫະນະນີ້ເດຊະນ້ອງລະ ມີບໍ່? ລົດລາງນ້ອງກໍບໍ່ມີ. ລົດຈັກກໍບໍ່ມີ ລົດອີ່ຫຍັງກໍບໍ່ມີບໍ? ແມ່ນ. ເອົ້າ ເວລາເຮົາໄປຫັ້ນໄປນີ້ນີ້ ເຮົາເຮັດຈັ່ງໃດນີ້? ໝູ່ມາຮັບ. ຄັນແມ່ນວ່າໝູ່ບໍ່ຮັບນີ້ແມ່ນແລ້ວບໍ? ໂດຍ. ໂທ້ ຍາກເນາະ. ຍາກຢູ່ໃດເນາະ ເພາະວ່າຊິວ່າໃນລົດກໍບໍ່ມີ ເພາະວ່າລົດນີ້ເປັນແບບວ່າເປັນຕີນເປັນມືເນາະ ເວລາໄປຫັ້ນໄປນີ້ບໍ? ແມ່ນ. ເຮືອນຈາກຕະຫຼາດໄກບໍ່? ກະໄກ. ເວລາຊິລົງເທື່ອໜຶ່ງນີ້ຕ້ອງເຮັດແນວໃດນີ້? ໝູ່ພາໄປ ບາງເທື່ອແບບໝູ່ກໍຊວນໄປຫັ້ນນະ. ຄັນວ່າມີຄົນແບບວ່າຜູ້ໃຫຍ່ໃຈດີເນາະ ເພິ່ນຢາກຊ່ວຍເລື່ອງເຂົ້າເລື່ອງນ້ຳນີ້ ທາງນ້ອງກໍຮັບຢູ່ບໍ່? ຮັບເບິດ. ເພາະວ່າຢາກຂາດແຄນແດ່ເນາະ ເພາະເອົາງ່າຍໆ ກໍຄືຢູ່ກັນສອງຄົນ ວຽກງານເຮົາກໍບໍ່ຄ່ອຍໄດ້ເຮັດເນາະ. ໂດຍ. ຄັນຊິປະໄປເຮັດກໍແລ້ວ ບໍ່ມີຄົນເບິ່ງບໍ? ແມ່ນ. ອັນໃຈນີ້ກໍຢາກໄປເຮັດຢູ່ບໍ່? ກໍຢາກໄປ ແຕ່ແບບບໍ່ມີໃຜເບິ່ງເພິ່ນຫັ້ນນະ. ອໍ ກໍເປັນປະມານນັ້ນເນາະທຸກຄົນ. ຄັນວ່າເພິ່ນຢາກທັກມາຫຼິ້ນນຳນີ້ ສາມາດທັກໄດ້ຊ່ວງເວລາໃດນ້ອງ ທີ່ວ່ານ້ອງສະດວກແດ່ ບໍ່ເປັນການລົບກວນເຈົ້າ? ເວລາໃດກະໄດ້ເບິດ ເພາະວ່າສ່ວນຫຼາຍນ້ອງກະແບບບໍ່ໄດ້ຄາ ບໍ່ໄດ້ຕິດອີ່ຫຍັງ. ຂໍອະນຸຍາດຖາມ ນ້ອງຫຼ້າສູງເທົ່າໃດ? ສູງ 150 ປາຍ. ນ້ຳໜັກປະມານເທົ່າໃດ? 40 47 48. ໂອເຄເນາະທຸກຄົນ ແນວໃດກໍຝາກ FC ເອື້ອຍແດ່ເດີເນາະ ຄັນວ່າເພິ່ນທັກມາກໍຢ່າລືມຕອບແຊັດເພິ່ນແດ່ ຄັນວ່າມັກກໍບອກເພິ່ນວ່າມັກ ຄັນບໍ່ມັກກໍບອກເພິ່ນໄປຕົງໆຄືກັນ. ໂດຍ. ເພາະວ່າເພິ່ນກໍຮັບໄດ້ເນາະ. ແນວໃດກໍຝາກໄວ້ພິຈາລະນາ ຝາກໄວ້ໃນອ້ອມອົກອ້ອມໃຈ ວ່າຊັ້ນຊະ. ໂດຍ. ໂອເຄ ສຸດທ້າຍນີ້ທາງເອື້ອຍເອງກໍຊິໄດ້ຂໍມອບເງິນ 100,000 ກີບໃຫ້ທາງນ້ອງຫຼ້າເພິ່ນກ່ອນເນາະ. ອັນນີ້ນີ້ເປັນເງິນນ້ຳໃຈຂອງສະປອນເຊີເອື້ອຍເດີ. ໂດຍ. ເປັນທາງອ້າຍເພິ່ນເນາະ ເປັນສະປອນເຊີທີ່ວ່າສະໜັບສະໜູນ ຫຼືວ່າຢູ່ເບື້ອງຫຼັງໃນການທຳຄລິບນີ້ເລີຍເນາະ. ໂດຍ. ເພິ່ນກໍໄດ້ຝາກເງິນມາໃຫ້ສາວໂສດວ່າຊັ້ນຊະ ຄົນລະ 100,000 ກີບນີ້. ໂດຍ. ໂອເຄ ດຽວເອື້ອຍມອບເງິນໃຫ້ກ່ອນ. ຂອບໃຈ. ໂດຍ. ຂອບໃຈອ້າຍເພິ່ນແດ່. ຂອບໃຈຫຼາຍເດີທີ່ມອບເງິນໃຫ້ນ້ອງ. ກໍໄດ້ຮັບເງິນເປັນທີ່ຮຽບຮ້ອຍເນາະ 100,000 ກີບ ທຸກຄົນເອີຍ ພໍໄດ້ຊື້ເຝີກັບນ້ຳກິນເນາະ. ໂດຍ. ຈຸບຢູ່ບໍ່? ກະຈຸບຢູ່. ຈຸບຢູ່ເພິ່ນວ່າ. ໂອເຄ ສຸດທ້າຍນີ້ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຫາບໍ່? ບໍ່ມີ. ໂດຍ. ຄັນບໍ່ມີກໍທາງເຮົາເອງກໍຊິໄດ້ຂໍຕົວຈົບໄວ້ກ່ອນເນາະ ມື້ໜ້າມື້ໃນລົມກັນໃໝ່ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.